ຂຶ້ນກັບນ້ອງຕຸກເພິ່ນກະດັງໄຟຈຸໄຟ ຕົ້ມນ້ຳຕົ້ມໃນກິນເນາະ. ແລ້ວລູກບໍ່ຕ້ອງໃສ່ຫຼາຍ ພໍແລ້ວຊັ້ນນະ. ໂອ້ຍ ຢາກອາບນ້ຳແບບນີ້ ເພິ່ນຊິອາບນ້ຳບໍ່? ວ່າຢາກອາບຈັ່ງ ສະບາຍດີເດີທາງນີ້. ໂດຍ ໂດຍ ໂດຍ. ເປັນຈັ່ງໃດ ຄືວ່າມີຄົນອັນນັ້ນບໍ່ ມາຂໍຄວາມຊ່ວຍເຫຼືອບໍ່ກິນນີ້? ມື້ເຊົ້ານີ້ແຫຼະ ເຂົາເຫັນວ່າເຂົາບໍ່ລ້ຽງຊຸມລູກ. ອ້າວ ແລະຢູ່ດິນດອນຕອນຫຍ້າຂອງຕົວເອງຢູ່ບໍ່ນີ້? ເປັນຂອງທະນາຄານໝົດແລ້ວລູກ. ທະນາຄານ ລາວເປັນໜີ້ທະນາຄານນະ ທະນາຄານມາຍຶດທີ່ດຽວນີ້ ດຽວນີ້ໄດ໋. ແລ້ວບໍ່ມີທີ່ຢູ່ຕົວເອງນະ. ແມ່ນ ທີ່ຢູ່ກໍບໍ່ມີແລ້ວ ຖ້າແຕ່ເພິ່ນມາບອກໃຫ້ອອກໜີ. ຖ້າແຕ່ເພິ່ນມາໄລ່ໜີ. ເວົ້າງ່າຍໆ ຖ້າທະນາຄານຂາຍດິນຕອນນີ້ໄດ້ແລ້ວ ຄືບໍ່ມີບ່ອນຢູ່ເລີຍ ຖ້າເຈົ້າຫະ. ເທົ່າໃດອັນເພິ່ນເອົາເຈົ້າໄປຈຳນອງ? ໜີ້ເພິ່ນຫັ້ນລະ 130 ລ້ານ ແຕ່ເພາະວ່າຢືມເພິ່ນແລ້ວດອກແລກເພິ່ນນະບໍ່ທັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກັບນ້ອງຕຸກເພິ່ນກະດັງໄຟຈຸໄຟ ຕົ້ມນ້ຳຕົ້ມໃນກິນເນາະ. ແລ້ວລູກບໍ່ຕ້ອງໃສ່ຫຼາຍ ພໍແລ້ວຊັ້ນນະ. ໂອ້ຍ ຢາກອາບນ້ຳແບບນີ້ ເພິ່ນຊິອາບນ້ຳບໍ່? ວ່າຢາກອາບຈັ່ງ ສະບາຍດີເດີທາງນີ້. ໂດຍ ໂດຍ ໂດຍ. ເປັນຈັ່ງໃດ ຄືວ່າມີຄົນອັນນັ້ນບໍ່ ມາຂໍຄວາມຊ່ວຍເຫຼືອບໍ່ກິນນີ້? ມື້ເຊົ້ານີ້ແຫຼະ ເຂົາເຫັນວ່າເຂົາບໍ່ລ້ຽງຊຸມລູກ. ໂອ້ ເຂົາກໍທຸກຍາກປາກໝອງແລ້ວມາຫາວ່າ ຄັນວ່າເພິ່ນມາເວົ້າໃຫ້ແດ່ເດີ. ໂອ້ຍ ນັ່ງໆໆໆກ່ອນ ຖາມເລື່ອງລາວກ່ອນ. ເພິ່ນມາຢ້ຽມນ້ອງຕຸກ ແລ້ວວ່າ ໂອ້ຍ ວ່າອັນນັ້ນກະ ຖ້າເພິ່ນມານັ້ນ ຂໍຄວາມຊ່ວຍເຫຼືອນຳໄດ້ຢູ່ບໍ່ ວ່າຊັ້ນ. ໄດ້ ເ ເຮົາກໍຊິເວົ້າໄດ້ຢູ່ດອກ ຄັນເພິ່ນຊິວ່າຈັ່ງໃດກໍລອງເບິ່ງວ່າ. ອໍ ແບບວ່າອັນ ເພິ່ນເຫັນແຕ່ຂ້ອຍລະເພິ່ນນະ ແມ່ນ ຕົກທຸກໄດ້ຍາກ ແມ່ນ ແຕ່ວ່າບໍ່ກ້າເວົ້າ ບໍ່ກ້າເວົ້າ ເລີຍມາເບິ່ງນາງຕຸກ ເລີຍເຫັນຊຸມເຮົານີ້ມາເລື້ອຍ ແລ້ວອາດວ່າຈະລຶ້ງໜ້າລຶ້ງຕາກັບຊຸມລູກ ເລີຍອາດວ່າຈະກ້າເວົ້າກ້າວ່າ ເວົ້າໃຫ້ ຂໍຄວາມຊ່ວຍເຫຼືອໃຫ້ ຂໍຄວາມຊ່ວຍເຫຼືອນຳເພິ່ນໃຫ້ແດ່. ກ້າວ່າ ເພາະວ່າກ້າຢູ່ເວົ້າຫັ້ນ ແຕ່ວ່າເລື່ອງເຂົາຍັງບໍ່ທັນເຂົ້າໃຈ ເພິ່ນຊິໄປຫຼືບໍ່ໄປນະບໍ່ຮູ້. ແຕ່ເລື່ອງເວົ້າໃຫ້ກ້າ ກ້າບອກ ຂໍຕອບເຂົານະ. ແລະໂຍ ນັ່ງຢູ່ລູກ ແມ່ນແລ້ວ ຢ່າດອກ ຢ່າມັນດອກ. ເຫັນວ່າຊຸມລູກມາກໍລະເວົ້າໃສ່ລາວກໍທຸກຍາກປາກໝອງອີ່ຫຼີ ແລ້ວກໍເຮືອນຊານບ້ານຊ່ອງກໍທະນາຄານຍຶດໝົດແລ້ວ ເລື່ອງປະຫວັດລາວ ຖືກຂອງທະນາຄານເບິດແລ້ວ ຈັກວ່າເພິ່ນຊິມາເອົາມື້ໃດ. ຢືມທະນາຄານທຳອິດນະ ລາວຈົນຖືກຄຸກ ຢືມ ທະນາຄານ ແລ້ວມາເຮັດເຮືອນອັນນີ້ແຫຼະ. ເຮັດເຮືອນເພິ່ນຢູ່ດຽວນີ້. ແມ່ນ ຢືມເງິນທະນາຄານມາເຮັດເຮືອນຫັ້ນເນາະ. ແມ່ນ ລາວຈົນຫຼົງວ່າຜິດລະບຽບກົດໝາຍແລ້ວ ຈຶ່ງ ຢືມມາເຮັດເຮືອນ ຫຍັງເລີຍ ຫຼາຍໄປຫຼາຍກໍບໍ່ຮູ້ ແມ່ກໍບໍ່ຮູ້ນຳນັ້ນເນາະ ຖືກຄຸກ ເປັນໜີ້ເປັນສິນ ຍ້ອນວ່າໜີ້ສິນນີ້ແຫຼະ ລາວກໍດີ ແລ້ວກໍປະອີກນ້ອຍ ຢູ່ນີ້ມັນປາກບໍ່ໄດ້ ໄປບໍ່ເປັນ ລ້ຽງລູກ ລ້ຽງຫຼານ ລາວກໍມາຫາລ້ຽງອັນນີ້ແຫຼະ. ໂອ້ ເລີຍ ຜູ້ມາຂໍຄວາມຊ່ວຍເຫຼືອນະ ປາກບໍ່ເປັນ ປາກບໍ່ເປັນ ອີນ້ອຍໆໄດ໋ ແມ່ມັນປາກເປັນ ອັນຍ່າມັນຫັ້ນ. ອໍ ຜູ້ນັ້ນແຫຼະ ຂໍຄວາມຊ່ວຍເຫຼືອແຫຼະ ປາກບໍ່ໄດ້ນະ ຜູ້ນ້ອຍແຫຼະ ຫຼານ ດຽວໄປສຳພາດກໍຍັງບໍ່ໄດ້ດອກ ຖາມກໍບໍ່ໜ້າບໍ່ຫຼັງດອກ ຜູ້ນີ້ລະເປັນຍ່າ ພໍ່ແມ່ອັນນ້ອງອັນຫຍັງກໍນ້ອງແຄດ ແຄດ ນ້ອງແຄດ ພໍ່ແມ່ນ້ອງແຄດນີ້ ແຍກທາງກັນແຕ່ຍັງນ້ອຍໆ ແຕ່ຍັງ ປະກັນ ປະກັນ ແມ່ນ ແມ່ນ ອຸ້ມແບບນີ້ຍ່າ ແລ້ວປ່ອຍໃຫ້ແມ່ຍ່າເພິ່ນລ້ຽງດຽວນີ້ ແມ່ນ ແຕ່ໄປສຳພາດລາວກໍອາດຈະເວົ້າໝົດດອກ ລະບາຍຄວາມ ຜົວແມ່ຍ່າກໍມີບໍ່? ບໍ່ມີ ບໍ່ ລາວຢູ່ກັບນ້ອງແຄດສອງຄົນບໍ່? ແມ່ນ ແມ່ນ ໂອ້ ໃຜເຮັດໄຮ່ໄຖນາບາດນີ້? ບໍ່ໄດ້ຫາເຊົ້າກິນຄ່ຳລາວກໍດີ ຫາເຊົ້າກິນຄ່ຳ ຕ້ອງຄ່ອຍໄປເບິ່ງກ່ອນຊະ ແມ່ນແລ້ວ ເບິ່ງລາຍລະອຽດ ຄັນຊັ້ນບໍ່ເປັນການເສຍເວລາພີ່ນ້ອງ ຂ້ອຍຊິໄປເບິ່ງກ່ອນເດີ ໂດຍ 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 ທາງເວົ້ານີ້ມັນເປັນຕາອີ່ຕົນຢູ່ເດ້ນີ້ ແມ່ນແລ້ວ ເນາະ ເພິ່ນຈົນມາຂໍຄວາມຊ່ວຍເຫຼືອເນາະ ແມ່ນ ຕັ້ງເຈດຕະນາມາວ່າຊິຫາຂໍຄວາມຊ່ວຍເຫຼືອຈາກພວກລູກມື້ນີ້ ຫຼັກໆນະ ເພິ່ນຢາກໃຫ້ຊ່ວຍນະ ແມ່ນຫຍັງແດ່ຫຼັກໆ? ກໍຍັງບໍ່ຈັກແຫຼະ ແຕ່ວ່າກໍຍັງບໍ່ຮູ້ ນ້ຳຊ້ຳປາບໍ່ ຫຼືວ່າ ແມ່ນ ມີທຸກຢ່າງ ເຂົາກໍຊິແມ່ນແຫຼະ ບໍ່ເວົ້າເລື່ອງເຂົາ ເວົ້າເລື່ອງໃດເງິນ ບໍ່ໄດ້ເຮັດໄຮ່ເຮັດນາ ບໍ່ໄດ້ມີຫຍັງເນາະ ເພາະວ່າ ປາກໝອງ ຂາດຜູ້ນຳເດ້ ຟັງຂ້ອຍເວົ້ານີ້ ແມ່ນ ພໍ່ບໍ່ມີ ບໍ່ມີ ບໍ່ມີຜູ້ຊາຍເລີຍນະເນາະ ບໍ່ ຄັນວ່າຈະໄປຮັບຈ້າງທຳງານກໍໄປບໍ່ໄດ້ ລາວເຖົ້າເຫັນຍ່າງເປະໆເປະໆຢູ່ນີ້ ໂອ້ ໄປໃສ ໂດຍ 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 ຕ້ອງໄປຖ່າຍເບິ່ງ ໂດຍ ໂດຍ ບໍ່ເສຍເວລາແລ້ວ ຈະຄ່ອຍໄປກ່ອນເດີພໍ່ເດີ ໂດຍ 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 ໂອເຄ ພີ່ນ້ອງເອີຍ ໄປສຳພາດນ້ອງແຄດກ່ອນ ນ້ອງຕຸກ ອ້າຍເມືອກ່ອນເດີ ໄປລະ ໄປຂຶ້ນລົດເຮົາ ແຕ່ລູກນ້ອຍເພິ່ນແຫຼະ ເອົາ ຊ່ວງບໍ່ແຂງແຮງພີ່ນ້ອງ ເອົາ ໂດຍ ໂດຍ ອີຫຼ້າລົງລົດກໍບໍ່ອັດປະຕູ ໄປຂຶ້ນລົດນຳແມ່ ວ່າຊິອັດໃຫ້ນະ. ເອົາ ພີ່ນ້ອງເອີຍ ທາງເຮົາກໍຊິໄດ້ໄປສຳພາດກ່ອນ ທາງບ່າວວຽງໄຊກັບບ່າວຈ້ອຍ Channel ເພິ່ນໄປກ່ອນແລ້ວ. ເອົາ ພີ່ນ້ອງເອີຍ ຂຶ້ນລົດກ່ອນບາດນີ້ ເຮົາຊິໄປສຳພາດນ້ອງແຄດ ເພາະວ່າເພິ່ນມີຄົນມາຂໍຄວາມຊ່ວຍເຫຼືອວ່າຊັ້ນເນາະ. ເຮົາກໍບໍ່ຮູ້ວ່າເປັນຈັ່ງໃດລາຍລະອຽດນະພີ່ນ້ອງເອີຍ. ຖອຍລົດອອກກ່ອນ. ເຮືອນເພິ່ນຢູ່ຕິດທາງດຳເລີຍບໍ່ພໍ່? ເຮືອນເພິ່ນຢູ່ຕິດທາງດຳເລີຍບໍ່? ເຮືອນເພິ່ນນະຢູ່ຕິດທາງດຳບໍ່? ເອີ ແມ່ນໆ. ໂອເຄ ໂອເຄ. ທາງນີ້ໂລດນີ້ ອອກນີ້. ໂອເຄ ໂອເຄ. ໄປກ່ອນພີ່ນ້ອງເອີຍ. ສຳພາດນ້ອງແນັດກ່ອນພີ່ນ້ອງເອີຍ ເພາະວ່າຕົກທຸກໄດ້ຍາກອີ່ຕົນ ເພິ່ນວ່າ ເພິ່ນກໍໃຫ້ເຫັນເຮົາມາຊ່ອຍເຫຼືອນ້ອງຕຸກ ເພິ່ນກໍຫວັງວ່າຈະມີຄົນຊ່ອຍນະ ຕາມເບິ່ງນີ້. ອັນນີ້ກໍຕ້ອງໄປເບິ່ງກ່ອນວ່າເລື່ອງລາວເປັນຈັ່ງໃດ ທຸກຍາກອີ່ຫຼີບໍ່ ຫຼືວ່າແນວໃດພີ່ນ້ອງເອີຍ. ໃນເມື່ອຄົນມາຂໍຄວາມຊ່ວຍເຫຼືອແລ້ວ ເຮົາກໍຕ້ອງຖ່າຍເບິ່ງເນາະ ໄດ້ຫຼືບໍ່ໄດ້ກໍປ່ອຍໃຫ້ເປັນຂອງບຸນກັບກຳຊະ ປ່ອຍໃຫ້ເປັນໂຊກຊະຕາ. ເຮົາກໍເວົ້າບໍ່ໄດ້ເນາະວ່າຊິໃຫ້ຜູ້ນັ້ນຊ່ອຍເດີ ຜູ້ນີ້ຊ່ອຍເດີເນາະ ເຮົາກໍເວົ້າໃຫ້ບໍ່ໄດ້ເດີ ອັນນັ້ນກໍໄດ້. ລົດມາລູກເອີຍ ພໍ່ເບຣກລົດກ່ອນ ລະ ລະຕົກບໍ່? ພໍ່ເບຣກໄວໂພດບໍ່? ໂອ້ ເປັນຫຍັງ ແມ່ນ ພໍ່ບໍ່ຮູ້ທາງ. ນີ້ ນີ້ ອໍ ເດັກບອກວຽງໄຊກັບບ່າວຈ້ອຍເພິ່ນສຳພາດຢູ່ນີ້ພີ່ນ້ອງເອີຍ. ໄປ ຕ້ອງໄປສຳພາດນຳບ່າວຈ້ອຍກັບບ່າວວຽງໄຊເນາະ ອີ່ລະ. ອີ່ຫຼ້າຖ້າຢູ່ລົດນີ້ ບໍ່ຖ້າຊະວະ. ໂອ້ຍ ລູກກໍໄດ້ພີ່ນ້ອງເອີຍ. ໂອ້ ນີ້ບໍ່ນ້ອງໂພໄຊນະ? ສະບາຍດີ. ໂອ້ ສະບາຍດີ. ສະບາຍດີເພິ່ນລູກ ສະບາຍດີເດີ. ໃສນີ້ ພັກເຊົາຢູ່ໃສອັນນີ້? ຮະ? ພັກເຊົາຢູ່ໃສນີ້? ຢູ່ນີ້ແຫຼະລູກເອີຍ. ຢູ່ເຮືອນຫຼັງນີ້. ໂອ້ ຄືເຮືອນຫຼັງບັກໃຫຍ່ ແຕ່ກ່ອນກໍວ່າເປັນຂອງຕົວເອງ ບັດນີ້ລະຢູ່ມາລະໄປຢືມເງິນທະນາຄານມາລ້ຽງໝູ. ຢືມເງິນທະນາຄານມາລ້ຽງໝູ ມັນຫຼຸບ. ລ້ຽງໝູ? ໂດຍ. ອໍ ຫຼຸບໝູຕາຍ ຫຼຸບແລ້ວກໍເປັນໜີ້ເປັນສິນເພິ່ນ ໄປຫາເງິນຢູ່ໃສກໍບໍ່ພໍຊິໄດ້ ຊິມາໃຊ້ໜີ້ເພິ່ນ. ເລື່ອງລາວມັນນີ້ ກໍຄືຕອນນີ້ນະ ປັດຈຸບັນນີ້ຢູ່ກັບໃຜເຮືອນນີ້? ນີ້ ສອງຄົນເລີຍ? ໂດຍ. ອ້າວ ແລະຢູ່ດິນດອນຕອນຫຍ້າຂອງຕົວເອງຢູ່ບໍ່ນີ້? ເປັນຂອງທະນາຄານໝົດແລ້ວລູກ. ທະນາຄານ ລາວເປັນໜີ້ທະນາຄານນະ ທະນາຄານມາຍຶດທີ່ດຽວນີ້ ດຽວນີ້ໄດ໋. ລະບໍ່ມີທີ່ຢູ່ຕົວເອງນະ. ແມ່ນ ທີ່ຢູ່ກໍບໍ່ມີແລ້ວ ຖ້າແຕ່ເພິ່ນມາບອກໃຫ້ອອກໜີ. ຖ້າແຕ່ເພິ່ນມາໄລ່ໜີ. ເວົ້າງ່າຍໆ ຖ້າທະນາຄານຂາຍດິນຕອນນີ້ໄດ້ແລ້ວ ຄືບໍ່ມີບ່ອນຢູ່ເລີຍ ຖ້າເຈົ້າຫາ. ເທົ່າໃດອັນເພິ່ນເອົາເຈົ້າໄປຈຳນອງ? ໜີ້ເພິ່ນຫັ້ນລະ 130 ລ້ານ ແຕ່ເພາະວ່າຢືມເພິ່ນແລ້ວດອກແລກເພິ່ນນະບໍ່ທັນໄລ່. ໂອ້ ຢືມເພິ່ນ 130 ລ້ານ. ໂດຍ. 200,000 ປາຍເນາະ. ພໍ່ແມ່ນ້ອງໂພໄຊນີ້ເດ ນ້ອງຫຍັງເກາະ? ນ້ອງແຄດຕິ. ນ້ອງແຄດ. ແມ່ນ. ໄດ້ແຍກທາງກັນເກີດໄດ້ 3 ມື້ ແລ້ວເອົາມາໃຫ້ແມ່ ແລ້ວກໍແຍກທາງກັນ. ຜົວແມ່ເດ້ຕອນນີ້? ຜົວແມ່ເພິ່ນກະໜີ. ໄດ້ 5-6 ປີແລ້ວ. ລາວເປັນແມ່ຮ້າງນະ ຜົວລາວໜີຍ້ອນເງິນເປັນໜີ້ເປັນສິນ ເປັນໜີ້ທະນາຄານແລ້ວມາ ເປັນໜີ້ເປັນສິນແຫຼະ ຫາບໍ່ໄດ້ແລ້ວກໍເລີຍ ເມຍນີ້ແຫຼະ ເມຍກໍວ່າເຖົ້າແລ້ວໄປຫາໃສໄດ້ ໃຫ້ເມຍຮັບຜິດຊອບ. ແມ່ນແຫຼະ ໃຫ້ເມຍຮັບຜິດຊອບ. ໂອ້ ແລ້ວກໍປະນີ້ກໍບໍ່ໄດ້ ໄປໃສກໍໄດ້ຈູງໄປນຳ. ຫຼານນີ້ບໍ່? ແມ່ນແຫຼະ. ໂອ້ ຢ້ານເດ້ ຢ້ານຄືເພິ່ນເວົ້າຫັ້ນແຫຼະ. ຄັນວ່າຍັງນ້ອຍໄຄຢູ່. ນ້ອງເພິ່ນເວົ້າບໍ່ໄດ້ບໍ່? ໄດ້ບາງຄຳ. ລາວເວົ້າໄດ້ເປັນບາງຄຳ ແບບວ່າລາວເວົ້າງ່າຍໆວ່າສະຕິລາວບໍ່ດີ. ລີ້ນແຂງບໍ່ເນາະ? ລີ້ນແຂງບໍ່ ຫຼືວ່າອີ່ຫຍັງ ແມ່ກໍບໍ່ຮູ້. ແຕ່ວ່າຄັນຢູ່ກັບເຈົ້ານີ້ເພິ່ນເວົ້າຢູ່ບໍ່? ເວົ້າກໍເວົ້າ ບາງຄຳກໍແມ່ກໍເຂົ້າໃຈ ບາງຄຳແມ່ກໍບໍ່ເຂົ້າໃຈ ແມ່ກໍເອີໆໄປແລ້ວ. ແລ້ວກໍວ່າແມ່ກໍ 65 ປີແລ້ວເນາະ ແລ້ວຄິດວ່າຈັກຕາຍຮຸ່ງຕາຍຄ່ຳຍັງບໍ່ຈັກແລ້ວ ຢ້ານບໍ່ມີບ່ອນຢູ່ບ່ອນເຊົາ ແລ້ວກໍບໍ່ມີເອື້ອຍມີນ້ອງຊິເບິ່ງແຍງ. ໂອ້ ມາ ຂໍອະນຸຍາດຖາມອີກເລື່ອງໜຶ່ງ ແລ້ວປັດຈຸບັນນີ້ນີ້ ກິນເຂົ້າກິນນ້ຳໃນໃສ? ໃຜພາເຮັດໄຮ່ເຮັດນາ? ບໍ່ໄດ້ມີໄຮ່ມີນາເລີຍ ມີແຕ່ວ່າໝູ່ອັນພວກເຮັດນາຢູ່ນີ້ ເຂົາໄດ້ເຂົ້າພາສີມາໃຫ້ກິນ. ກິນນຳຊາວບ້ານ ແບບຮັກແພງກັນວ່າຊັ້ນຊະ ຮັກແພງກັນຕັ້ງແຕ່ມາຢູ່ພີ້ແລ້ວ ເຂົາໄດ້ເຂົ້າໄດ້ນ້ຳໄດ້ອັນຢູ່ກິນ ເຂົາກໍແບ່ງມາໃຫ້ກິນ. ໂອ້ ຂໍກິນນຳຊາວບ້ານນະ ຄວາມໝາຍ. ຈັກປີແລ້ວທີ່ວ່າເປັນໜີ້ເປັນສິນມານີ້? ອ້າວ ຕັ້ງແຕ່ເພິ່ນຢືມເງິນທະນາຄານຫຼາຍໆຄົນນະ 20 ປີຄືນຫຼັງເນາະ ຟັງວ່າ. ອໍ ຊ່ວງທີ່ວ່າເພິ່ນເອົາເງິນມາປ່ອຍເງິນກູ້ມາຫຍັງ ແມ່ນແຫຼະ ຕາມໝູ່ບ້ານຫັ້ນບໍ່? ເອີ ຜູ້ມີໃບຕາດິນກໍເອົາໃບຕາດິນ ຜູ້ບໍ່ມີກໍເອົາຫຍັງຄ້ຳປະກັນໄປແລ້ວກໍໄດ້ຫັ້ນເດ້. ບັດນີ້ແຫຼະ ພໍທີ່ວ່າຕົກມາເປັນໜີ້ເພິ່ນແຫຼະ ເພິ່ນບໍ່ໄດ້ເຄີຍມາບອກຈັກເທື່ອບໍ່ວ່າໃຫ້ໜີນີ້? ມີແຕ່ເພິ່ນບອກໃຫ້ໄປຊຳລະໄປຖອກ. ແຕ່ວ່າບໍ່ມີເງິນຖອກເພິ່ນຈັກເທື່ອ. ແຕ່ບໍ່ມີເງິນຖອກ. ໂດຍ ນີ້ກໍມູນຄ່າກໍສົມມຸດວ່ານັ້ນກໍມັນຊິອັນນັ້ນ ເພາະວ່າມັນໃກ້ທາງນີ້ຊື່ເນາະ ແຕ່ວ່າສະພາບເຮືອນເຮົາກໍມັນບໍ່ໄດ້ນັ້ນປານໃດ. ບໍ່ໄດ້ດອກ ທາງພຸ້ນແຮງໝົດແຫຼະ ອັນກາງເຮືອນໃນຍາມຝົນຫັ້ນນອນບໍ່ໄດ້. ມັນອັ່ງຕິດພຽງໜ້າແຂ້ງ ມັນຮົ່ວ ເຮືອນກໍມັນຊຸດໂຊມແລ້ວນະພີ່ນ້ອງ ແຕ່ວ່າຫຼັງໃຫຍ່ຢູ່ ແຕ່ວ່າສະພາບມັນກໍອັນນັ້ນເບິດແລ້ວ ບັດເສົາບັດເປັນເສົາໄມ້ ມັນນີ້ປວກຂຶ້ນກິນບັດນີ້ ກໍຈັກວ່າມັນອ້າປຶກໆໆອອກແຕ່ເສົາ ກໍຈັກຊິໂຫຍມື້ໃດ. ຄິດຢູ່ຫັ້ນ ຄິດຢາກ ໂດຍ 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 ຈຳເປັນ. ອັນນີ້ກໍເຮົາກໍຊິໄດ້ແຈ້ງອອກໃນຄລິບ ກໍໃຫ້ຮູ້ນຳເລີຍເນາະ ເພາະວ່າໃນການວ່າຖ່າຍຄລິບອັນນີ້ກໍມັນກໍຂຶ້ນຢູ່ກັບບຸນວາສະໜາເດີແມ່ເດີ ຂຶ້ນຢູ່ກັບບຸນວາສະໜາ ບາງເທື່ອບາງທີຊຸມເຮົາຖ່າຍຊີ້ກໍອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ຜູ້ເພິ່ນມີເງິນມີຫຍັງ ຜູ້ເພິ່ນທຳບຸນເນາະ ແຕ່ຖ້າວ່າເພິ່ນຊ່ວຍໄດ້ເພິ່ນກໍຊ່ວຍ ຖ້າເພິ່ນເຄສຫຼາຍກໍມີຫຼາຍເຄສຄືກັນ ທີ່ວ່າຈົນບໍ່ມີອີ່ຫຍັງດີກໍຜູ້ບໍ່ໄດ້ກໍມີຫັ້ນນະ ຢ້ານວ່າອັນນັ້ນເຈົ້າມາຂໍຄວາມຊ່ວຍເຫຼືອແລ້ວ ເຮົາກໍເລີຍຖ່າຍໃຫ້ເພິ່ນເບິ່ງເນາະ. ມັນກໍຫຼາຍເຄສຄືກັນ ຜູ້ໄດ້ຮັບການຊ່ວຍເຫຼືອກໍມີ ຜູ້ບໍ່ໄດ້ຮັບກໍມີເນາະ. ແຕ່ວ່າທີນີ້ສົມມຸດວ່າຕໍ່ໄປເນາະ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ຫຼືວ່າດູຕົນສົງສານນາງນີ້ ແລະ ຄືວ່າເພິ່ນຢາກຍື່ນຊ່ອຍມານີ້ກໍ ເຮົາກໍຍັງບໍ່ຮູ້ໃນອະນາຄົດໂຕນີ້. ໃຈຢາກໃຫ້ຮ້ອງຂໍເພິ່ນນີ້ ຢາກໃຫ້ຊ່ອຍເພິ່ນນີ້ແຫຼະ ແມ່ຢ້ານບຸນບໍ່ຍາວບໍ່ຍືນ ໄປຕາຍປະຫຼານແລ້ວ ຈັກຊິຢູ່ນຳໃຜ ຈັກຢູ່ໃສກິນໃສ. ວ່າ ຄືວ່າໜີ້ນີ້ມັນກະຫຼາຍຫັ້ນນະ ຮັບລວມທັງຕົ້ນທັງດອກມັນກະທຳຫຼາຍປີແລ້ວ ມັນກໍ ໂອ້ຍ ບໍ່ຕ່ຳກວ່າ 4-5 ແສນແລ້ວ. ຄັນເວົ້າງ່າຍໆວ່າຄັນມີເງິນໄປຖອກໂປະໂລດກະເນາະ ເປັນຕື້ແລ້ວ. ແມ່ນ ມັນຫຼາຍຫັ້ນນະ. ບໍ່ມີຄວາມສາມາດໄຖ່ຄືນໄດ້ແລ້ວເຮືອນຫຼັງນີ້. ແມ່ນໆ ບໍ່ມີຄວາມສາມາດໄຖ່ແຫຼະ ເພິ່ນຊິເວົ້າເທົ່າໃດກໍສຸດແລ້ວ ມັນຕົກເປັນຂອງເພິ່ນເດ້. ບາດນີ້ດິນ ມາດິນທິມທາງ ບາດນີ້ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນີ້ກະ ຄຳບ່ອນໃໝ່ບ່ອນຫຍັງກໍບາງເທື່ອເນາະ ບໍ່ບອດເນາະ. ຢູ່ນີ້ບໍ່ມີຄວາມສາມາດໄຖ່ຄືນໄດ້ ດິນຕິດທາງດຳໃຫຍ່ເດ້. ນອນກໍນອນບໍ່ຫຼັບເລີຍ. ອັນນີ້ແມ່ນເຈົ້າຂອງດິນເພິ່ນມາແລ້ວບໍ່ນີ້ ມາຈອດລົດແລ້ວນີ້? ບໍ່ເນາະ ຕົກໃຈເບິດ. ແມ່ນ ຄືວ່າບໍ່ໄດ້ມີ ຕົກໃຈວ່ານັ້ນ ບໍ່ໄດ້ມີໃບນູ້ນນີ້ມາບອກມາໃຫ້ອອກຈັກເທື່ອບໍ່? ມີຢູ່ບໍ່ ໝູ່ຄົນອື່ນທີ່ວ່າໄປເອົາພ້ອມເຈົ້າ ແຕ່ເປັນໜີ້ຄືກັນ ມີບໍ່ຄົນອື່ນ? ຄົນອື່ນເຂົາ ຂົາລາງຄົນວ່າມີດິນມີດອນເຂົາກໍຂາຍໃສ່. ໂອ້ ຄືແມ່ກໍບໍ່ມີດິນກິນກັນເທົ່ານີ້. ເຈົ້າບໍ່ໄດ້ມີໄຮ່ມີນາທາງອື່ນບໍ່? ບໍ່. ກໍມີແຕ່ຊ່ຳເຮືອນ. ໂດຍ ໂດຍ ຄືທາງນ້ອງນີ້ໄດ້ກິນຢານັ້ນຢານີ້ຢູ່ບໍ່? ໄດ້ກິນຢາປົວມາຫຍັງຢູ່ບໍ່? ບໍ່ນະ. ບໍ່ໄດ້ກິນຢາຫຍັງບໍ່? ບໍ່. ຄືວ່າແມ່ເຈັບແຂ້ວເຈັບຂາ ກໍບາງເທື່ອກໍຈົນຄານ. ເປັນຫຍັງ? ນອນ ໄປນອນ ໄປນອນ ເອົາໄປນອນຢູ່ລົດ. ຢ້ານວ່ານ້ອງແບບວ່າມີໂລກປະຈຳໂຕ ແບບກິນຢານັ້ນຢານີ້ ບໍ່ໄດ້ກິນເນາະ? ບໍ່. ໂອ້ ເຮົາເວົ້າຊີ້ລາວກໍບໍ່ປາກເນາະ. ບໍ່ປາກ ແບບວ່າບໍ່ຮູ້ສຶກ ບໍ່ຮູ້ວ່າເພິ່ນເວົ້າຫຍັງ. ລາວບໍ່ຢາກຫຍັງເລີຍນະ. ໂດຍ ໂດຍ. ມີແຕ່ເຂົ້າໃຈ ແຕ່ຈະໄດ້ອັນລົດອີ່ຫຍັງ ລົດໄຟຟ້ານະ ຈື່ນອນຫຼັບຢູ່ກໍເວົ້າ. ຢາກໄດ້ລົດໄຟຟ້າ ລາວຂີ່ເປັນຢູ່ບໍ່ ລົດຖີບລົດຫຍັງກະ? ລົດຖີບບໍ່ເຫັນຂີ່ຈັກເທື່ອ. ຢູ່ນຳກັນສອງຄົນກັບຫຼານນີ້ ຄຸມື້ນີ້ເນາະ. ກໍຄືຢູ່ນຳກັນ ຄັນເພິ່ນຍັງວ່າເພິ່ນເປັນແອ່ນ ແອ່ນກໍບັດເຂົ້າໃຈກໍເຂົ້າໃຈ ບັດບໍ່ເຂົ້າໃຈກໍບໍ່ເຂົ້າໃຈ. ບັດໂຕນີ້ຄືວ່າມີເຮືອນເຮັດໃໝ່ໃສ່ທາງຫຼັງ. ອັນນີ້ນະ? ໂດຍ. ອັນຫຼານມາ ຫຼານມາ ມາແລ້ວເພິ່ນລະຂໍປຸກເຮືອນໃສ່ ເອົາ ບໍ່ຢ້ານເພິ່ນເອົາບໍ່ລູກ ຄັນເພິ່ນເອົາກໍໃຫ້ເພິ່ນເອົາຊະ. ໂອ້. ຫຼານກໍມາແຕ່ກຸງເທບ ບໍ່ມີບ່ອນຢູ່ ເອົາເພິ່ນ ເພື່ອແມ່ເປັນໜີ້ປ້າ ເປັນໜີ້ທະນາຄານໃດ ບໍ່ຢ້ານບໍ່? ຢ້ານແລ້ວ ຄັນຢ້ານບໍ່ໄດ້ ເຮົາກໍບໍ່ມີເງິນປຸກ ເຮົາປຸກແລ້ວ ຄັນເພິ່ນຈຳເປັນແລ້ວ ສ່ຽງແລ້ວ ເພາະວ່າ ໂອ້. ອັນຫຼັງຄານີ້ໄດ້ 10 ກວ່າປີແລ້ວ. ໂດຍ. ຫຼັງຄານີ້ ແລ້ວເຂົາມາແອ້ມເອົາຊື່ໆນະ. ເວົ້າງ່າຍໆວ່າເຮັດຂັງພໍໄດ້ຢູ່. ແມ່ນແຫຼະ. ໄດ້ 10 ກວ່າປີແລ້ວ ໂດຍ ຫຼັງຄາຕັ້ງຢູ່ນີ້. ແຕ່ວ່າເຂົາມາ ເຂົາມາຊື້ດິນບລັອກແອ້ມເອົາ ພໍໄດ້ຢູ່. ກໍເລີຍຕອນນີ້ນັ້ນ ຂໍຄວາມຊ່ວຍເຫຼືອເນາະ ຈາກພໍ່ແມ່ພີ່ນ້ອງ FC ນີ້ແຫຼະ ພີ່ນ້ອງເອີຍເນາະ ວ່າຈະແນວໃດ ຄືທາງນ້ອງລາວນີ້ກໍບໍ່ໄດ້ຮູ້ ບໍ່ຮູ້ສຶກຊ້ຳວ່າທີ່ວ່າແມ່ຕູ້ເປັນໜີ້ເປັນສິນນີ້ເນາະ ວ່າເຂົາຊິໃຫ້ໜີ້ມື້ໃດ ລາວຊິບໍ່ຈັກຫຍັງດອກ. ບໍ່ຮູ້ດອກ. ລາວບໍ່ຈັກຫຍັງເລີຍເດ້. ຟັງໄປນີ້ກະບໍ່ເຂົ້າໃຈ. ບໍ່ ບໍ່ຮູ້ຊ້ຳວ່າໜີ້ຄືຫຍັງເນາະ. ບໍ່. ບໍ່ທັນກໍເວົ້າໄປ ຄືເວົ້ານຳຜີນຳສາງ. ເວົ້າໄປເລື້ອຍໆເນາະ. ເວົ້າໄປເລື້ອຍໆ. ເປັນມາແບບໃຫຍ່ຂຶ້ນມາກໍເປັນແບບນີ້ເລີຍບໍ່? ຄັນແຕ່ຍັງນ້ອຍໆຫັ້ນແຫຼະ ເຮົາເບິ່ງ ເຮົາຜູ້ລ້ຽງກໍເບິ່ງບໍ່ອອກ ບັດໃຫຍ່ຂຶ້ນມາແຫຼະ ພໍດີມັນເວົ້າມັນອັນນັ້ນແລ້ວ ມັນກໍຕ່າງອອກ ຕ່າງອອກເລີຍ. ໂດຍ. ແຕ່ຄວາມຍັງນ້ອຍນີ້ປະມານ 3 ປີ 4 ປີນີ້ ແມ່ກໍຍັງເບິ່ງບໍ່ອອກ. ຮູ້ເລີຍເນາະ. ບັດອາຍຸ 5-6 ປີຂຶ້ນມາແລ້ວ ຕ່າງໄດ໋ບັດນີ້. ໂອ້ ເຮົາກໍເລີຍວ່າ ອັນເກັບກຳທີ່ເພິ່ນເວົ້າເພິ່ນຈາໄປແລ້ວບັດນີ້. ໂດຍ. ໃຫຍ່ມາກໍເປັນແບບນີ້ເລີຍ. ເນາະ. ຄັນວ່າຜີເຂົ້າເຈົ້າສູນກໍບໍ່ແມ່ນ. ເອົາ ຄັນວ່າອັນນັ້ນອັນນີ້ກໍບໍ່ແມ່ນ. ບັດເຫັນຫຼາຍຄົນກໍພັດຜູ້ລາງຄົນກໍແຮ່ງເວົ້າກໍບໍ່ເປັນ ພິການພ້ອມ. ແມ່ນ. ນີ້ລາວກໍຍັງໄປໄດ້ມາໄດ້ເນາະ. ພໍໄປໄດ້ມາໄດ້. ຄືບອກວ່າໄປເຮືອນລຸງສົມເດີ ສົມບໍ່? ໄປລຸງສົມ ສົມ ເວົ້າໄດ້ແຕ່ແບບນັ້ນນະ. ເຄີຍມີ ເຈົ້າເຄີຍ ນອກຈາກທີມງານເຮົານີ້ ເຈົ້າເຄີຍຂໍຄວາມຊ່ວຍເຫຼືອຈາກທີມງານອື່ນຢູ່ບໍ່? ບໍ່ ບໍ່ມີ. ຄັ້ງແລກເນາະ. ມີແຕ່ອັນນັ້ນ. ໃຜ? ບ່າວອີ່ຫຍັງເພິ່ນມາສົ່ງອັນນາງຕຸກນະ. ມາສົ່ງເຖິງປານໃດ? ຄືວ່າຊາຍບໍ່ອີ່ຫຍັງ ມາສົ່ງນາງຕຸກມື້ ມາສົ່ງແມ່ຍ່ານາງຕຸກມື້ເພິ່ນເອົາລູກເພິ່ນ. ອໍ ວ່າລາວພາເພີນນີ້ບໍ່? ບ່າວລອນນີ້ບໍ່? ແມ່ນລະ ຄືວ່າລາວບໍ່ ຫຼື ແມ່ນໆໆ ອີ່ຫຍັງ ບ່າວລາວ. ອາດຈະເປັນບ່າວລາວ ພີ່ນ້ອງ. ແລ້ວກໍເລີຍຂໍຄວາມຊ່ວຍເຫຼືອເພິ່ນວ່າ ເຮົາຫັ້ນ ດຽວນີ້ເຮົາພ້າວຄຳວ່າ ຄຳເບິ່ງຫຼາຍເທື່ອເຮົາຊິມາວ່າ. ເພິ່ນບໍ່ທັນທາຍເນາະ. ເພິ່ນທັນໄດ້ທາຍ. ຍັງບໍ່ໄດ້ທາຍໄດ້ຖາມຫຍັງດອກ. ເລື່ອງລາວຂອງເຈົ້ານີ້ກໍຄືວ່າຕອນນີ້ນະ ບໍ່ມີບ່ອນຢູ່. ບໍ່ມີບ່ອນຢູ່. ຄືວ່າດິນດອນຕອນຫຍ້າຕອນນີ້ນະ ເປັນຂອງທະນາຄານເບິດແລ້ວ. ແມ່ນ ຖືກເພິ່ນ ຄິດວ່າຖືກເພິ່ນຍຶດແລ້ວ ບໍ່ມີປັນຍາໃຊ້ແລ້ວ. ບໍ່ມີປັນຍາແລ້ວ ໝົດແລ້ວ. ເພາະວ່າມັນຫຼາຍເນາະ ມັນຫຼາຍ ຄຳເວົ້າພື້ນວ່າຊິນັ້ນ. ຫຼາຍກະ ຄັນມີລູກມີເຕົ້າມາຊ່ອຍກະມີໃຄຢູ່ ບໍ່ມີລູກກະຄືເວົ້າຫັ້ນແຫຼະ. ໂດຍ ໂດຍ. ອັນນີ້ນະຫຼານນີ້ເນາະ. ຫຼານບັດ ທາງພໍ່ຜູ້ນີ້ກະເປັນວັນນະໂລກ. ແມ່ນ. ເປັນວັນນະໂລກ ແຕ່ວ່າເພິ່ນຫາເງິນປົວຕົວເອງຢູ່ໄທພຸ້ນເນາະ. ຫາເງິນປົວຕົວເອງກະໄດ້ເດືອນເທົ່າໃດ ເພິ່ນວ່າເດືອນໜຶ່ງ 6-7 ພັນ ລາງມື້ກະໄດ້ໄປ ລາງມື້ກະບໍ່ໄດ້ໄປຫັ້ນເດ້ ແບບວ່າ ແມ່ນໆ ມີພະຍາດເຕັມໂຕແລ້ວ ມັນໄປບໍ່ໄດ້. ຍັງດີຢູ່ ເພິ່ນກະວ່າຢູ່ໄດ໋ ແມ່ເອີຍ ເຈົ້າຢ່າເວົ້າໄປໃສເດີວ່າເຮົາເປັນໂລກ ຮອດມື້ເຮົາຕາຍ ເຮົາຕາຍເອງດອກແມ່. ບໍ່ ມັນບໍ່ໄດ້ແມ່ນແບບວ່າແນວອັນອາຍດອກ ເລື່ອງເປັນວັນນະໂລກນະ ວ່າເຮົາກະເຄີຍເປັນມາກ່ອນ ເຮົາກະເຂົ້າໃຈຈຸດນີ້ຢູ່ ມັນບໍ່ໄດ້ນັ້ນນະ. ເຈົ້າອັນ ຂາດຢາ. ຮະ? ຢ້ານມັນຂາດຢາ. ກິນຄົບ 8 ເດືອນນີ້ຄືວ່າຫາຍຂາດເລີຍ. ບໍ່ໄດ້ລູກ. ຖ້າວ່າເຮົາກິນຄົບນະ. ມາແຕ່ແກ່ງຄັນນີ້ມັນຍັງຖືມານຳຢູ່ແທ່ງຢາ ແທ່ງແດງໆ. ບໍ່ ອັນບາງເທື່ອຢາຢູ່ໃນຄຸກໃນຫຍັງເນາະ ມັນ ແມ່ນ ບາງເທື່ອມັນບໍ່ນັ້ນ. ເຮົາເຄີຍເປັນຢູ່ໄທນີ້ ເຮົາກິນຢາມາ 8 ເດືອນ 8 ເດືອນແຫຼະ. ບາດນີ້ຫຼັງຈາກເຮົາກິນຢາຄົບ ແຕ່ເພິ່ນພາເຮົາໄປເອັກຊະເຣເບິ່ງ ໄປກວດເບິ່ງສອງສາມເທື່ອ ແລ້ວກະບໍ່ມີຫຍັງເລີຍ ແລ້ວກະຫາຍແບບປົກກະຕິເລີຍ ແລ້ວກະຫຼາຍປີແລ້ວແຫຼະ ເຮົາເລົ່າມາແຕ່ 7-8 ປີຂຶ້ນຫຼັງພຸ້ນ ອັນນີ້ນະ ແຕ່ເຮົາໄປເຮັດວຽກຢູ່ພຸ້ນ. ອັນນັ້ນ ເຈົ້າຢູ່ອັນນີ້ປັດຈຸບັນນີ້ ໃຜຫາເງິນຫາຄຳໃຊ້ຊື້ພິກແປ້ງນົວນີ້? ລາງເທື່ອອັນ ຫຼານຜູ້ຢູ່ເຊໂນເຂົາມາສົ່ງ. ມີຫຼານບໍ່? ອັນຫຼານກໍຫຼານແບບວ່າຄອບໃຜຄົວມັນແຫຼະ ເຂົາກໍບໍ່ມີ. ກໍຄັນຊິວ່າກໍຊື້ 10 ພັນ ຫາເປັນເດືອນ ເດືອນປາຍກໍບໍ່ໝົດ. ເພາະບາງເທື່ອແມ່ກໍກິນເຜັດບໍ່ໄດ້ ຫຼານກໍບໍ່ກິນ. ໂດຍ ໂດຍ. ບາງເທື່ອຈ້ຳແຈ່ວຖ້ວຍດຽວເປັນເດືອນ. ແຕ່ລະມື້ພາຫຼານກິນເຂົ້າຫຍັງຫຼັກໆ? ມື້ນີ້ ອາຫານການກິນ ສົ້ມເອົາປາດຸກໃຫ້ໂຕໜຶ່ງ. ກໍເລີຍວ່າມາປົ່ນເຄິ່ງໜຶ່ງ ຍັງເຄິ່ງໜຶ່ງ. ເອົາ ຍອມກິນ. ຍອມກິນ. ໂດຍ ໂດຍ. ມີແຕ່ວ່າເນາະ ອັນນີ້ກໍແລ້ວແຕ່ FC ພິຈາລະນາເນາະ. ແມ່ນ ມີແຕ່ວ່າ FC ແລະ ຜູ້ຫຼັກຜູ້ໃຫຍ່ຫັ້ນແຫຼະແມ່ເອີຍ. ແມ່ນ ຄຳວ່ານັ້ນກະ ຖ້າມີເນາະ. ໂດຍ. ມີແຕ່ວ່າມື້ໜ້າມື້ໃນ ຖ້າມີ FC ຫຼືວ່າຜູ້ສົນໃຈຕິດຕໍ່ເຂົ້າມາ ຂ້ອຍຊິມາຫາໃໝ່ເດີ. ໂດຍ. ອັນນີ້ກໍແລ້ວແຕ່ບຸນແຕ່ວາດສະໜາຂອງເຈົ້າໄດ໋. ໂດຍ ໂດຍ. ຂ້ອຍຊິຈົບຄລິບແລ້ວໄດ໋ ບ່າວວຽງ ສຳພາດຕໍ່ເລີຍ. ໂດຍ ຈົບຄືກັນ. ສະບາຍດີເດີ. ພີ່ນ້ອງເອີຍ ເຮົາຊິໄດ້ຈົບຄລິບກ່ອນເນາະ ເພາະວ່າເຮົາກະ ເພິ່ນມາຂໍຄວາມຊ່ວຍເຫຼືອ ກໍເລີຍມາສຳພາດເພິ່ນ. ພີ່ນ້ອງເອີຍ ໂອເຄ ບາດນີ້ລູກສາວກໍນອນ ພີ່ນ້ອງເອີຍ ມານຳກໍໄດ້ ນັ້ນເດ້. ໂອເຄ ພີ່ນ້ອງ ຈັ່ງໃດກໍຝາກ FC ກົດຕິດຕາມ ແລະ ເປັນກຳລັງໃຈ ພິຈາລະນາເບິ່ງເນາະ. ເຮົາກໍບໍ່ຮູ້ວ່າເປັນຈັ່ງໃດ ເຮືອນຫຼັງນີ້ຊິຖືກທະນາຄານຍຶດໄປແລ້ວ ພີ່ນ້ອງເອີຍ ລໍແຕ່ທະນາຄານນະເພິ່ນປະກາດຂາຍ. ຖ້າທະນາຄານປາດຂາຍໃຫ້ຜູ້ລົງທຶນ ເພາະວ່າດິນມັນຕິດທາງໃຫຍ່ແລ້ວລະ ອັນນັ້ນ ນັ້ນແຫຼະ ຈົບ ບໍ່ມີບ່ອນຢູ່ບ່ອນເຊົາ. ຫຼານນ້ອຍນະ ແມ່ເພິ່ນລະຂໍຄວາມຊ່ວຍເຫຼືອ ເພິ່ນເປັນຫ່ວງຫຼານນ້ອຍ ບໍ່ແມ່ນຫຍັງດອກ ຫຼານຜູ້ທີ່ເປັນບ່ອຍນະ. ແຕ່ເກົ່າກໍເພິ່ນກໍຮັ່ງມີດອກ ແຕ່ວ່າຖືກດິນດອນຕອນນີ້ນະ ຖືກຍຶດໄປແລ້ວ ບາດນີ້ກໍເລີຍເຮັດໃຫ້ບໍ່ມີບ່ອນຢູ່ນະ ເພິ່ນເລີຍຮ້ອນໃຈ ຢ້ານຫຼານບໍ່ມີບ່ອນຢູ່ ເພິ່ນກໍອາຍຸຫຼາຍແລ້ວຫັ້ນນະ ກໍເລີຍຂໍຄວາມຊ່ວຍເຫຼືອຈາກທີມງານເຮົາເນາະ. ໂອເຄ ບາດນີ້ຄລິບນີ້ກໍຂໍຈົບຄລິບຊະກ່ອນ. ຖ້າເກີດວ່າ FC ທ່ານໃດສົນໃຈເນາະ ຂ້ອງໃຈເລື່ອງໃດ ຢາກໃຫ້ບ່າວບອນມາຖາມ ກໍຄອມເມັນມາໄດ້ ຢາກຮູ້ເລື່ອງໃດຫັ້ນນະ ຢາກຊ່ອຍເລື່ອງໃດກໍໄດ້ເນາະພີ່ນ້ອງ. ໂອເຄ ພີ່ນ້ອງເອີຍ.